ສະບາຍດີ, ຄລິບນີ້ຊິເປັນຄລິບແນວຮັບແນວຕ້ານເດີ ສຳລັບມືໃໝ່ໃນການເຂົ້າອໍເດີ ຫຼືວ່າເຮົາເບິ່ງແນວຮັບເບິ່ງແນວໃດ. ເຮົາຊິຍົກຕົວຢ່າງກຣາຟຊຸດນີ້ເດີ. ຍົກຕົວຢ່າງກຣາຟມັນຂຶ້ນໄປຈຸດສູງສຸດແລ້ວມັນກັບລົງມາແບບນີ້. ເວລາຊິເອີ້ນວ່າແນວຕ້ານ ຫຼືວ່າແນວຮັບ ເຮົາມາເບິ່ງຈາກມັນໄຊເວນີ້ ຄືລົງມານີ້ໄຊເວນີ້ເປັນແບບນີ້. ແລ້ວບາດນີ້ຈຸດທີ່ວ່າແນວຕ້ານ ຫຼືວ່າແນວຮັບ ເຮົາມາເບິ່ງໄຊເວແລ້ວ ເຮົາມາເອົາກອບມາຕີໄວ້ບາດນີ້. ຕົວນີ້ເອີ້ນວ່າແນວຮັບ ເວລາມັນລົງມາ ແລ້ວມາສ້າງໄຊເວແບບນີ້. ບາດນີ້ຈຸດທີ່ເຮົາຊິເຂົ້າບາຍ ຫຼືເຮົາຊິເຂົ້າເຊລ ຍົກຕົວຢ່າງ ເຮົາຊິມາເຂົ້າບາຍຢູ່ກຣາຟຊຸດນີ້ ເຮົາກໍລໍໃຫ້ມັນເບກກອບຂຶ້ນໄປກ່ອນ ເບກກອບແນວຕ້ານນີ້. ຕົວນີ້ເອີ້ນວ່າກອບແນວຕ້ານ ເອົາກອບແນວຮັບຕົວນີ້. ເວລາມັນເບກໄປທາງໃດທາງໜຶ່ງແລ້ວ ລໍໃຫ້ມັນເປັນແທ່ງຂຽວຍາວໆໄປແບບແທ່ງໝົດນີ້. ຄືເຮົາເບິ່ງມັນເບກນີ້ ເຮົາຕ້ອງເບິ່ງເບກຈາກຈຸດນີ້ ຈຸດປາຍສາຍຕົວນີ້ ຕົວນີ້ເອີ້ນວ່າຈຸດທີໜຶ່ງ ມັນເບກຂຶ້ນໄປແລ້ວ ແລະ ຈຸດທີສອງ ເປັນປາຍສາຍຕົວນີ້. ບາດນີ້ເຮົາລໍໃຫ້ມັນກັບມາ ບາດນີ້ຕົວຢ່າງມັນເບກຂຶ້ນໄປແລ້ວ ບ່ອນເຮົາຊິເຂົ້າບາຍ ລໍໃຫ້ມັນກັບລົງມາ. ຈຸດທີໜຶ່ງທີ່ເຮົາຊິເຂົ້າມາບາຍນີ້ ເຮົາຊິມາບາຍຢູ່ປາຍສາຍຕົວນີ້ ທີ່ມັນເບກຂຶ້ນທຳອິດນີ້ ກໍຄືຈຸດນີ້ ແລ້ວກໍ SL ໄວ້ຈັກ 1000 ຈຸດ ຫຼື 2000 ກໍໄດ້. ຕົວຢ່າງເຮົາຊິ SL 1000 ຈຸດ 1000 ຈຸດກໍຊິຢູ່ປະມານນີ້. TP ກໍຈັກ 2000 2000 ກໍແຖວນີ້ ປະມານນີ້ເດີ. ແລະ ຈຸດທີສອງ ຖ້າວ່າລົງມາຮອດຈຸດນີ້ແລ້ວມັນຍັງບໍ່ຂຶ້ນ ເຮົາມາບາຍຈຸດທີສອງນີ້ ຄືປາຍສາຍລຸ່ມນີ້ ເຮົາມາວາງອໍເດີໄວ້ນີ້ SL ໄວ້ອີກຈັກ 1000 ຈຸດ ຫຼື 1200 ແລ້ວກໍ TP ກໍຈັກ 2000 ຈຸດ ປະມານນີ້. ຄືເວລາມັນລົງມາ ສ່ວນຫຼາຍມາຕ່ຳປາຍສາຍທີ່ມັນເບກຂຶ້ນໄປແລ້ວ ມັນຈະກັບຂຶ້ນຕໍ່ແບບນີ້. ເຮົາກໍວາງອໍເດີໄວ້ ແລ້ວກໍເກັບກຳໄລ 1000 ຈຸດໄດ້ເລີຍ ຫຼືວ່າ 1 ຕໍ່ 2 ປະມານນີ້ເດີ. ບາດນີ້ສຳລັບແນວຕ້ານ ບາດນີ້ແນວຕ້ານເດີ ແນວຕ້ານຊິເອົາເປັນຊຸດນີ້ ເວລາກຣາຟມັນຂຶ້ນມາ ບາດນີ້ກຣາຟມັນຂຶ້ນໄປແບບນີ້ ມັນມາສ້າງແນວຕ້ານ ຄືມັນມາໄຊເວແບບເຮົາເວົ້າແນວຮັບຫັ້ນ ມາໄຊເວແບບນີ້ ເອີ້ນວ່າມັນສ້າງແນວຕ້ານໄວ້ແລ້ວ. ເຮົາກໍເອົາວົງສີ່ຫຼ່ຽມມາຕີກອບໄວ້ບາດນີ້ ສີ່ຫຼ່ຽມຕົວນີ້. ບາດນີ້ເຮົາລໍຖ້າເບິ່ງເວລາມັນຊິເບກ ບາດນີ້ມັນເບກໄປທາງໃດ ແລ້ວເຮົາລໍຖ້າເອົາເຂົ້າອໍເດີຕອນມັນກັບມາຫັ້ນ. ຕົວຢ່າງມັນມາສ້າງໄຊເວ ຫຼືວ່າສ້າງແນວຕ້ານໄວ້ນີ້ ມັນເບກມາທາງນີ້ ສົມມຸດມັນເບກລົງມາແລ້ວ ມັນເບກກອບແນວຕ້ານ ໜຶ່ງ ສອງ ສາມ ມ້ວນນີ້ ຖ້າເບກມ້ວນນີ້ແຮ່ງດີ ຈວດລົງມາພີ້ ຖືວ່າເບກຈຸດທີສອງ ຕົວນີ້ເປັນຈຸດທີໜຶ່ງທີ່ມັນເບກນີ້ ມ້ວນປາຍສາຍມ້ວນນີ້ ແລະ ຕົວນີ້ເປັນຈຸດທີສອງ ແຕ່ວ່າມັນເບກລົງມາຈຸດດຽວນີ້ ເຮົາກໍລໍບາດນີ້ ລໍໃຫ້ມັນກັບຂຶ້ນໄປ ກັບຂຶ້ນມາໃນໂຊນຕົວນີ້ ເຮົາກໍວາງອໍເດີໃສ່ເລີຍບາດນີ້ ວາງອໍເດີໃນປາຍສາຍທີ່ວ່າໂຊນກັບຂຶ້ນມານີ້ SL ກໍໃສ່ 1000 ຄືເກົ່າ 1000 ຈຸດ ປະມານ 10 ຫຼຽນ TP ກໍໃສ່ຈັກ 1 ຕໍ່ 2 ປະມານນີ້ເດີ. ຕົວນີ້ ເວລາມັນກັບຂຶ້ນມາ ຍ້ອນຂຶ້ນມາແລ້ວ ມາຕ່ຳປາຍສາຍຕົວນີ້ ເຮົາກໍເຂົ້າອໍເດີໄດ້ເລີຍ ເຮົາກໍເກັບ TP 1 ຕໍ່ 2. ສຳລັບການເທຣດແນວຕ້ານກໍຊິປະມານນີ້ເດີ. ຖ້າໄດ້ໃຫ້ມັນເບກລົງມາຈຸດນີ້ແຮ່ງກໍດີນີ້ ມັນຈະລົງຕໍ່ແບບນີ້. ຖ້າວ່າບໍ່ເຂົ້າໃຈຫຍັງກໍໃຫ້ທັກມາຖາມຕື່ມທາງ WhatsApp ເດີ. ກໍຊິມີເທົ່ານີ້ເດີ ຄລິບນີ້ ຂໍຂອບໃຈ.